ມື້ນີ້ມາຕິດຕາມຄວາມຄືບໜ້າຂອງເສັ້ນທາງເທເປຕົງພີ່ນ້ອງ. ຢູ່ໃນຊ່ວງສະຖານະການຂອງນ້ຳມັນແພງນີ້ ຈັກຊິເປັນຈັ່ງໃດ. ນ້ຳມັນແພງ ແລ້ວກໍນ້ຳມັນຫາຊື້ຍາກ ນ້ຳມັນມີໜ້ອຍຫັ້ນນະ. ແຕ່ວ່າເຮົາບໍ່ແນ່ໃຈວ່າທາງໂຄງການສ້າງທາງເປຕົງນີ້ ເພິ່ນຈະດຳເນີນການຕໍ່ບໍ່ໃນຊ່ວງນ້ຳມັນແພງແບບນີ້. ດຽວເຮົາໄປຕິດຕາມເບິ່ງສະຖານະການຂອງການກໍ່ສ້າງເສັ້ນທາງເທເປຕົງພີ່ນ້ອງ ລະຫວ່າງ ເຮົາຈະເລີ່ມຕົ້ນຢູ່ທີ່ຈຸດບ້ານນາສາລາເນາະ ບ້ານນາສາລາ ເຂດດົງບັງ ແລ້ວກໍເຂົ້າໄປຫາ ອອກໄປຫາເສັ້ນທາງ ທາງແບ່ງຫຼັກກິໂລແມັດທີ 19 ເນາະ ເສັ້ນທາງຫຼັກ 19 ສາຍໃຕ້ຫັ້ນນະ. ດຽວເຮົາຈະຕິດຕາມເບິ່ງຄວາມຄືບໜ້າຂອງເພິ່ນໃນປັດຈຸບັນນີ້ເນາະ ຊ່ວງນ້ຳມັນແພງນີ້ເພິ່ນຈະເຮັດວຽກບໍ່ຫັ້ນນະ ແລ້ວເພິ່ນຈະເທໄດ້ໜ້ອຍຫຼາຍເທົ່າໃດ. ເພາະວ່າຂ້າພະເຈົ້າເອງກະຫຼາຍມື້ແລ້ວຫັ້ນນະ ບໍ່ໄດ້ມາອັບເດດເສັ້ນທາງເສັ້ນນີ້ໃຫ້ເບິ່ງອີກເທື່ອໜຶ່ງ ວ່າເພິ່ນເຮັດໄປຮອດຂັ້ນໃດແດ່ແລ້ວເນາະ. ມາເລີ່ມຕົ້ນຢູ່ທີ່ເຂດບ້ານດົງບັງພີ່ນ້ອງ ເຂດບ້ານດົງບັງ ເມືອງໄຊທານີ ເມືອງໄຊທານີເຮົານີ້ເອງ. ທາງເສັ້ນນີ້ກໍຈະແລ່ນອອກໄປຫາເສັ້ນທາງຫຼັກ 19 ເສັ້ນທາງ 13 ສາຍໃຕ້ພີ່ນ້ອງ ເສັ້ນທາງໝາຍເລກທີ 13 ສາຍໃຕ້ ແຕ່ວ່າໄປອອກກິໂລແມັດທີ 19 ເນາະ. ເສັ້ນທາງຮູ້ສຶກວ່າຈະເປັນເຂດບ້ານນາລ້ອມຫັ້ນນະ. ດຽວເຮົາຈະໄປເບິ່ງຄວາມຄືບໜ້າຂອງເພິ່ນ ຢູ່ໃນເຂດບ້ານດົງບັງນີ້ ກໍສັງເກດເຫັນເພິ່ນກໍຈະອັດໜ້າທາງໄວ້ເປັນທີ່ຮຽບຮ້ອຍ ລໍແຕ່ມື້ທີ່ວ່າມາຕີແບບແລ້ວກໍເທເປຕົງນັ້ນເອງ. ເພາະວ່າຮູ້ສຶກວ່າພື້ນຂອງເພິ່ນນີ້ຈະແໜ້ນໄດ້ມາດຕະຖານ ແລ້ວກໍຄືຊິແມ່ນເພິ່ນອັດຮຽບຮ້ອຍແລ້ວ ລຽນກິດເລີຍ. ດຽວເຮົາຈະແລ່ນໄປອີກຈັກໄລຍະໜຶ່ງ ແລ້ວກໍຕັດຄລິບໄປເປັນຊ່ວງເປັນຊ່ວງ ຊ່ວງໃດທີ່ວ່າເພິ່ນໄດ້ເຮັດຢູ່ເຂດບ້ານໃດຈັ່ງຊີ້ນະ ທີ່ເພິ່ນເທໄປແດ່ແລ້ວຫັ້ນນະ ປະມານນີ້ເນາະ ອີກເທື່ອໜຶ່ງ. ແຕ່ວ່າຢູ່ໃນຊ່ວງເຂດບ້ານດົງບັງນາສາລານີ້ ກໍສັງເກດເຫັນແລ້ວ ເພາະວ່າຍັງບໍ່ທັນມີການເທແຕ່ຢ່າງໃດ. ຄວບຄູ່ກັນກັບສັງເກດການກ່ຽວກັບນ້ຳມັນ ຮູ້ສຶກວ່າຈະປິດກັນ ສ່ວນຫຼາຍກໍຈະປິດຊ່ວງນີ້ເນາະ ກໍບໍ່ມີຜູ້ໃດໄດ້ເປີດລະ ປ້ຳນ້ຳມັນກໍໄດ້. ຢູ່ໂຊນບ້ານຂອງດົງບັງນີ້ ເພິ່ນກໍ ໂອ້ ສັງເກດເຫັນເພິ່ນເຮັດຢູ່ເດ້ພີ່ນ້ອງເອີຍ. ອາຍາ ສຸດຍອດເລີຍ ຫັ້ນເດ ເພິ່ນເຮັດວຽກຢູ່ເດີ ຫັ້ນເດ ເພິ່ນກຳລັງເອົາເຫຼັກຕາໜ່າງລົງ ແລ້ວກຳລັງມັດລວດຕີແບບ ຕຽມທີ່ຈະເທແລ້ວເດ້ນີ້ ນີ້ ສຸດຍອດເລີຍພີ່ນ້ອງເອີຍ. ເພິ່ນກຳລັງຕຽມແບບ ກຳລັງຈະເອົາເຫຼັກຕະແກງເຂົ້າໄປວາງພາຍໃນຫັ້ນນະເດ້. ຊົມເຊີຍ ຊົມເຊີຍ ສຸດຍອດເລີຍ. ສະແດງວ່າເຮັດຢ່າງຕັ້ງໜ້າຢູ່ພີ່ນ້ອງເອີຍ ເຖິງວ່ານ້ຳມັນຈະແພງ ນ້ຳມັນຊິຫາຍາກກໍຢ່າ ແຕ່ວ່າທາງຜູ້ຮັບເໝົາເພິ່ນກໍຍັງລົງມືເຮັດ. ເດ ຈຸດນີ້ເພິ່ນກໍເທໄປໃໝ່ໆແລ້ວນີ້ນະ ແລ້ວກໍເພິ່ນກຳລັງຈະຕີແບບເທຕໍ່ໄປ ອັນສ່ວນເມື່ອກີ້ນີ້ເນາະ ກໍຍັງຢູ່ໃນເຂດບ້ານດົງບັງຢູ່ເດ້ນະ ຈຸດນີ້ນະ ຢູ່ໂຊນບ້ານຂອງບ້ານດົງບັງຫັ້ນລະວະ ບ້ານດົງບັງ ຫຼືວ່ານາສາລາຫັ້ນລະພີ່ນ້ອງເອີຍ. ໂອ້ ເພິ່ນເທໄປເປັນຊ່ວງແດ່ລະເດ້ນີ້ນະ ຂ້າພະເຈົ້າເອງກໍບໍ່ໄດ້ມາຫຼາຍມື້ ຖືວ່າມາອັບເດດໃນມື້ນີ້ບໍ່ຜິດຫວັງ ເຫັນຄວາມຄືບໜ້າຂອງເພິ່ນຢູ່ພີ່ນ້ອງເອີຍ ຫຼາຍຢູ່ ຫຼາຍຢູ່. ໂອ້ ເຮົາຫຼຽວໄປໄກໆທາງດ້ານໜ້າພຸ້ນ ດຽວເຮົາແລ່ນໄປເບິ່ງໃກ້ໆອີກຈັກແປັບໜຶ່ງກ່ອນ. ຂຶ້ນບໍ່ໄດ້ເນາະ ຂຶ້ນໄດ້ບໍ່ເນາະ ທາງບ່ຽງ ຄິດວ່າໜ້າຈະຂຶ້ນໄດ້. ເອີ ຮອຍລົດຈັກເພິ່ນກໍຂຶ້ນ ເພິ່ນກໍອະນຸຍາດໃຫ້ຂຶ້ນຢູ່ນີ້. ນີ້ແລ່ນທາງນີ້ມັນຈັ່ງສຳບາຍ ໂຕເພິ່ນເທແລ້ວນີ້ນະ. ໂອ້ ລຽບເລີຍບາດນີ້ພີ່ນ້ອງເອີຍ. ສຸດຍອດແລ້ວ ໃກ້ຈະໄດ້ແລ່ນຢ່າງເປັນທາງການແລ້ວພີ່ນ້ອງເອີຍ. ເຖິງບໍ່ໄດ້ແລ່ນສອງເລນກໍໄດ້ ແລ່ນເລນດຽວກໍຍັງດີກວ່າບໍ່ທັນໄດ້ຈັກເລນຫັ້ນລະນະ. ນີ້ແບບເພິ່ນກໍຢອງໄວ້ ເພິ່ນແກະແລ້ວເພິ່ນກໍຢອງໄວ້ເລີຍເດ້ນີ້ ບໍ່ທັນໄດ້ມ້ຽນແບບເພິ່ນ ຫຼືວ່າເພິ່ນຕຽມທີ່ຈະຕີແບບອີກບໍ່ ຫຼືຈັ່ງໃດ? ປາດໂທ້ ສົງໄສບໍ່ມີລົດນ້ຳມາສີດ ຂີ້ຝຸ່ນກຸບກີບວະ. ເອົາ ອົດເອົາພີ່ນ້ອງເອີຍ. ຄືຊິອີກບໍ່ດົນດອກ ອາດຈະໄດ້ແລ່ນຢ່າງສະດວກສະບາຍ ສຳລັບເສັ້ນທາງເສັ້ນນີ້ນີ້. ດຽວໄປເບິ່ງອີກຈັກໄລຍະໜຶ່ງກ່ອນ. ຈຸດນີ້ຮູ້ສຶກວ່າຈະເປັນທາງແບ່ງໄປບ້ານນາມົນບໍ່ ຄິດວ່າ. ດຽວຂໍເບິ່ງປ້າຍກ່ອນແປັບໜຶ່ງ. ໂອ້ ແມ່ນອີ່ຫຼີ. ດຽວຂໍເບິ່ງປ້າຍເພິ່ນກ່ອນພີ່ນ້ອງ. ເດ້ ເມືອງໄຊທານີ ບ້ານນາມົນ. ທາງແບ່ງໄປບ້ານນາມົນພີ່ນ້ອງເອີຍ. ແຕ່ວ່າເຮົາບໍ່ໄດ້ໄປບ້ານນາມົນດອກ ເຮົາຊິອອກໄປ ແຕ່ວ່າຈຸດທີ່ວ່າເພິ່ນເທມາຫັ້ນນະ ເດ້ ມາຮອດຈຸດນີ້ແລ້ວ ຢູ່ເຂດບ້ານນາມົນເດີ ທາງແບ່ງບ້ານນາມົນ ເທໄປເປັນຊ່ວງເປັນຊ່ວງແລ້ວ. ໂອ້ ພຸ້ນ ທາງໜ້າພຸ້ນກໍເທອີກແລ້ວເດ້ຫັ້ນ. ເປັນເສັ້ນທາງເທເບຕົງພີ່ນ້ອງ ທາງຄອນກຣີດເນາະ ຄອນກຣີດເສີມເຫຼັກ. ເດ້ ຈຸດນີ້ກໍຄືກັນ ຮ້ານກໍ່ສ້າງ ຢູ່ຕົງຂ້າມກັບຮ້ານຂາຍເຄື່ອງກໍ່ສ້າງນີ້. ໂອ້ ສະດວກແລ້ວບາດນີ້. ປາດໂທ້ ສອງເລນເລີຍພີ່ນ້ອງເອີຍ ເຕັມໝົດທັງສອງຟາກຂ້າງເລີຍບາດນີ້. ບໍ່ແມ່ນຊິລ້ຽວມາຫຼາຍແລ້ວຕິນີ້. ໂອ້ ຊົມເຊີຍອີກເທື່ອໜຶ່ງພີ່ນ້ອງ. ດີໃຈກັບບ້ານໃກ້ເຮືອນຄຽງເພິ່ນ. ບ້ານຢູ່ແຄມທາງນີ້ສຳບາຍແລ້ວບາດນີ້ ລົດຂີ້ຝຸ່ນ ບໍ່ມີຂີ້ໄງ່ເຂົ້າບ້ານເຂົ້າເຮືອນແລ້ວບາດນີ້. ເອົາ ໄປເບິ່ງອີກກ່ອນວ່າທາງເຕັມໆແບບນີ້ນີ້ໄດ້ໄກປານໃດ. ແຕ່ວ່າເພິ່ນກໍເທໄປເປັນຊ່ວງເປັນຊ່ວງເດ້ລະພີ່ນ້ອງເອີຍ. ກໍຍັງດີເດ້ ທີ່ວ່າເພິ່ນກໍຖືວ່າໄປໄດ້ໄວສຳລັບເສັ້ນທາງເສັ້ນນີ້ເນາະ. ແຕ່ວ່າແຜນການຂອງເພິ່ນກໍພາຍໃນປີ 2028 ພຸ້ນເດ້ ຕາມສັນຍາໃຫ້ສຳເລັດຫັ້ນນະ. ແຕ່ປີ 2026 ນີ້ເພິ່ນກໍຍັງເທໄປໄດ້ຫຼາຍເປີເຊັນແລ້ວເດ້ນີ້ ຖືວ່າ 50 ເປີເຊັນກໍວ່າໄດ້ແລ້ວບໍ່ຈັກ. ກໍວ່າເຄິ່ງແລ້ວເດ້ ຈາກບ້ານດົງບັງມາທາງນີ້ນີ້ເນາະ. ມາຮອດຈຸດນີ້ກໍຢຸດ ເພາະວ່າການເຮັດທາງເພິ່ນອາດຈະເຮັດລັກສະນະນີ້ແຫຼະພີ່ນ້ອງ ເຮັດເປັນຊ່ວງເປັນຊ່ວງໄປ ເພື່ອໃຫ້ມັນມີຈຸດຫຼີກກັນ ຫຼີກລ່ຽງກັນ ຫຼີກກັນເວລາລົດສວນກັນຫັ້ນນະ. ເພິ່ນຈະເຮັດເປັນຊ່ວງເປັນຈຸດແບບນີ້. ຫຼັງຈາກເພິ່ນເປີດໃຫ້ແລ່ນຈຸດທີ່ວ່າເພິ່ນເຮັດແລ້ວ ແລ້ວເພິ່ນກໍຈະມາເທຈຸດນີ້ອີກຈັ່ງຊີ້ນະ. ນີ້ມາຮອດນີ້ກະເວັ້ນກັນໜ້ອຍໜຶ່ງລະ ເພິ່ນກໍຈະຮຽບຮ້ອຍເລີຍ. ເບິ່ງກ່ອນ ຈຸດນີ້ນີ້ ຂໍເບິ່ງປ້າຍ ເຮົາກໍລືມແລ້ວພີ່ນ້ອງເອີຍ ຈັກບ້ານໃດບຸ ບ້ານໃດນໍນີ້ເນາະ. ດຽວຂໍຊອກເບິ່ງປ້າຍກ່ອນ. ເຈີແລ້ວ ດຽວເຂົ້າໄປເບິ່ງປ້າຍເພິ່ນກ່ອນພີ່ນ້ອງ. ປຶບ ໜອງບົວນີ້ເອງ. ຄັບ ຂໍເບິ່ງປ້າຍກ່ອນ ຮ່ອມ 7 ບ້ານໜອງບົວນີ້ເອງ. ໄປຕໍ່ ເບິ່ງແລ້ວກໍໄປພີ່ນ້ອງ ໄປພຸ້ນແຫຼະ ຈົນຮອດສຸດອັນນ່າ ເສັ້ນທາງ 13 ສາຍໃຕ້ພຸ້ນແຫຼະ ເຂດບ້ານນາລ້ອມພຸ້ນແຫຼະ. ໃຫ້ເບິ່ງອີກທີໜຶ່ງວ່າເພິ່ນແລ້ວໄປຫຼາຍແບບນີ້ບໍ່ຫັ້ນນະ. ໂອ້ ແລ້ວຈະເປັນຈຳນວນຫຼາຍ ທີ່ເຫຼືອຫັ້ນຍັງໜ້ອຍດອກ. ສຳລັບຈາກບ້ານດົງບັງມານີ້ ທີ່ເຮົາແລ່ນມາຜ່ານມາອັນນະ ເມື່ອກີ້ນີ້ເນາະ. ມາເຖິງຈຸດນີ້ກະມີຢູ່ເຄິ່ງດຽວ ໄດ້ເລນໜຶ່ງ ໄດ້ເລນໃດເລນໜຶ່ງແລ້ວ ກະຍັງຢູ່ໃນເຂດບ້ານໜອງບົວຄືກັນ ສຳລັບຈຸດນີ້ເນາະ. ແຕ່ວ່າເຫັນນາຍຊ່າງເພິ່ນເຮັດ ເຫັນສະເພາະຈຸດທີ່ວ່າທຳອິດຫັ້ນເນາະ ທີ່ເຮົາຂຶ້ນມາ ນາຍຊ່າງເພິ່ນຈະໄປຈຸດນັ້ນ ແຕ່ວ່າຈຸດນີ້ນີ້ຍັງບໍ່ທັນໄດ້ເຫັນມີນາຍຊ່າງເຮັດ ແຕ່ວ່າສັງເກດເຫັນປູຊາຍໄວ້ ຕຽມທີ່ຈະເທແລ້ວ. ຖ້າຫາກວ່າປູຊາຍແບບນີ້ນີ້ ແລ້ວເພິ່ນປ່ອຍໃຫ້ລົດໃຫຍ່ລົດນ້ອຍຂຶ້ນມາແລ່ນຟາກເລນທີ່ວ່າເທແລ້ວນີ້ ເລນທີ່ຍັງເຫຼືອນີ້ ເພິ່ນກໍຕຽມເຫຼັກຕະແກງໄວ້ ຕະປູ ແລ້ວຕຽມທີ່ຈະເທ ຄິດວ່າກໍອີກຈະບໍ່ດົນ. ສະດວກສະບາຍແລ້ວເນາະພີ່ນ້ອງເອີຍ ຮ້ານຢູ່ລິມທາງນີ້ນະ ຮ້ານຂາຍເຄື່ອງຂາຍຂອງ ຖືວ່າສະດວກສະບາຍ ສະດວກທັງຜູ້ຂາຍ ແລະ ສະດວກທັງຜູ້ຊື້ ວ່າຊັ້ນເຖາະໄປ. ທາງມີບ່ອນຈອດລົດກວ້າງຂວາງ ຢູ່ທາງຈອດຊື້ເຄື່ອງຊື້ຂອງແບບນີ້ນະ ຈັບຈ່າຍ. ຢູ່ໃນຊ່ວງທ້າຍຂອງເດືອນມີນາພີ່ນ້ອງ ປີ 2026 ອັບເດດເສັ້ນທາງ ເສັ້ນທາງເສັ້ນທີ່ວ່າ ອັນທີ່ວ່າແລ້ວກໍເປັນເສັ້ນທາງທີ່ວ່າຈາກຫຼັກ 19 ເນາະ ທາງແບ່ງຫຼັກ 19 ໄປຫາບ້ານທ່າດອກຄຳ. ຄວາມຍາວຂອງເສັ້ນທາງເພິ່ນກໍຢູ່ປະມານ 9 ຫຼັກປາຍນີ້ແຫຼະ ທີ່ວ່າໂຄງການເພິ່ນເທເປຕົງເຊື່ອມເຫຼັກນີ້ ທາງເສັ້ນນີ້ນີ້ເນາະ ປະມານ 9 ຫຼັກປາຍ. ມາເຖິງຈຸດນີ້ກະປ່ຽງໃຫ້ເລນໃດເລນໜຶ່ງຢູ່. ແລ້ວໄປເລນໜຶ່ງແລ້ວ ເພິ່ນເປີດໃຫ້ລົດແລ່ນ ແຕ່ວ່າອີກເລນໜຶ່ງຍັງບໍ່ໄດ້ເທເທື່ອ. ໄດ້ສ່ຳນີ້ກໍດີແລ້ວພີ່ນ້ອງເອີຍ. ໂອ້ ເພິ່ນຂາຍຜົນລະໄມ້ ຂາຍຜັກລິມທາງ. ໂອ້ ຕໍ່ໜ້າໂຮງຮຽນບາດໃດ ເຂດຊຸມຊົນ ເປັນໂຮງຮຽນອະນຸບານຂອງບ້ານໜອງບົວ. ສະຫຼຸບແລ້ວເທມາຕະຫຼອດ ບໍ່ເທເບື້ອງຊ້າຍກໍເທເບື້ອງຂວາ ບາງຈຸດກໍເທເຕັມສອງເລນ ຖືວ່າເປັນການດີພີ່ນ້ອງ. ດີຫຼາຍ ດີຫຼາຍ ຊົມເຊີຍ ທາງໂຄງການເພິ່ນເຮັດໄດ້ ທາງລັດຖະບານເພິ່ນກໍຊ່ວຍ ມີງົບປະມານມາລົງເຮັດໄດ້ຢ່າງແຄ່ວຄ່ອງວ່ອງໄວ ຖືວ່າໄວເດ້ນີ້. ຄືມີງົວຂາວມາໂຊ. ເຊີບ ບ້ານນາລ້ອມບາດນີ້ ສອງຟາກແລ້ວພີ່ນ້ອງ ເທເລຍລຽບຮ້ອຍແລ້ວ. ຕະຫຼາດນ້ອຍບ້ານນາລ້ອມນີ້ນະ ເປັນຕະຫຼາດຊຸມຊົນນ້ອຍໆ. ໂອ້ ຈຸດນີ້ເນາະ ກວ້າງຂວາງດີແທ້ວ່າ. ຕໍ່ໜ້າໄປຈະຕ້ອງເປັນໂຮງງານ ເປັນອຸດສາຫະກຳໃດໜຶ່ງແຫຼະ. ຈະເລີນຫຼາຍຢູ່ເດ້ພີ່ນ້ອງເອີຍ ເຂດນີ້ ເຂດບ້ານນາລ້ອມ. ຈຸດເຂດບ້ານນາລ້ອມນີ້ສົງໄສຈະສຳເລັດໝົດເລີຍເດ້ນີ້ ທັງສອງຟາກຂ້າງເລີຍເດ້ພີ່ນ້ອງເອີຍ. ເທແລ້ວລຽບຮ້ອຍ ຍັງເຫຼືອແຕ່ອະນາໄມ ແລ້ວກະເກັບງານກ່ຽວກັບຫີນກັບຊາຍທີ່ວ່າຢູ່ເທິງໜ້າທາງນີ້ແຫຼະເນາະ. ຮອດແລ້ວທາງແບ່ງຫຼັກ 19 ຖະໜົນ 13 ສາຍໃຕ້ ລ້ຽວຊ້າຍກໍລົງສາຍໃຕ້ໄປແລ້ວເອີຍ ທັງພາກກາງພາກໃຕ້ຂອງລາວເຮົາແຫຼະພີ່ນ້ອງ. ລ້ຽວຊ້າຍ ຄັນລ້ຽວຂວາກໍເຂົ້າໄປໃນວຽງ. ສຸດຍອດຫຼາຍ. ດຽວອອກໄປເບິ່ງມໍ່ໆນີ້ກ່ອນ. ເທເຕັມໝົດແລ້ວພີ່ນ້ອງເອີຍ ເຂດບ້ານນາລ້ອມນີ້ ສະຫຼຸບແລ້ວເທເຕັມໝົດທັງສອງຟາກຂ້າງ. ນີ້ ລ້ຽວຊ້າຍໄປທາງໜ້າກໍພຸ້ນແຫຼະ ໄປປາກຊັນ ໄປແຂວງຄຳມ່ວນພຸ້ນແຫຼະ ສະຫວັນນະເຂດຕ່າງໆພຸ້ນແຫຼະ. ກໍພຽງສ່ຳນີ້ແຫຼະພີ່ນ້ອງເອີຍ ຮູ້ແລ້ວວ່າເສັ້ນທາງເສັ້ນນີ້ເພິ່ນກໍຖືວ່າເຮັດມາຄືບໜ້າໄດ້ຫຼາຍ ຖືວ່າໄດ້ຫຼາຍເດ້ ຈາກບ້ານດົງບັງມາເລີຍແຫຼະ ຈາກນາສາລາ ຫຼືວ່າເຂດບ້ານດົງບັງມາຈົນຮອດທາງແບ່ງຫຼັກ 19 ນີ້ເລີຍ ຖືວ່າໄດ້ຫຼາຍ. ແລ້ວກະຍັງເຫຼືອແຕ່ວ່າຈາກບ້ານດົງບັງເຂົ້າໄປຫາເຂດບ້ານທ່າດອກຄຳ ທີ່ວ່າຕາມການສິ້ນສຸດຂອງໂຄງການເພິ່ນນີ້ ຢູ່ໃນຊ່ວງນັ້ນ ຂ້າພະເຈົ້າກໍໄປເບິ່ງແລ້ວ ເພິ່ນກຳລັງເຮັດຄອງນ້ຳຢູ່ພີ່ນ້ອງ ຄອງນ້ຳບໍ່ທັນໄດ້ແລ້ວເທື່ອ. ສຳລັບຄອງລະບາຍນ້ຳກໍຈະບໍ່ທັນໄດ້ຮອດເຂດບ້ານທ່າດອກຄຳດອກ ຢູ່ເຂດບ້ານນາສາລາຫັ້ນໜຶ່ງນະ ບ້ານໂພນຕ້ອງຫັ້ນໜຶ່ງນະ ສຳລັບຄອງນ້ຳເສັ້ນນັ້ນນະ. ແລ້ວກະດຽວໃນຕໍ່ໜ້າ ຂ້າພະເຈົ້າຈະອັບເດດຕໍ່ຈາກເຂດບ້ານດົງບັງໄປຫາເຂດທ່າດອກຄຳ ໃຫ້ທຸກທ່ານໄດ້ເບິ່ງອີກທີໜຶ່ງວ່າເພິ່ນຈະເຮັດ ມໍ່ໆພຸ້ນແຫຼະ ຈັ່ງຊິລົງໃຫ້ເບິ່ງອີກວ່າເພິ່ນເຮັດໄດ້ຂັ້ນໃດແດ່ເນາະ ໃນຄລິບຕໍ່ໄປ ຫຼືວ່າຄລິບໜ້າອີກປະມານຈັກ 2-3 ອາທິດ. ສ່ວນສຳລັບເສັ້ນທາງຫຼັກ 21 ໄປຫາຫຼັກ 71 ຖະໜົນສາຍຫຼັກທາງພາກໃຕ້ພາກກາງຂອງລາວເຮົານີ້ກະ ດຽວອາດຈະເປັນມື້ໜ້າ ຊອມເບິ່ງສະຖານະການຂອງນ້ຳມັນກ່ອນພີ່ນ້ອງເອີຍ. ຖ້າຫາກວ່ານ້ຳມັນຫຼຸດລົງນີ້ ຂ້າພະເຈົ້າຈະຫາເວລາແລ່ນໄປສຳຫຼວດໃຫ້ທຸກທ່ານໄດ້ຮູ້ອີກເທື່ອໜຶ່ງ ສຳລັບເສັ້ນທາງຈາກຫຼັກ 21 ໄປຫາຫຼັກ 71 ອີກເທື່ອໜຶ່ງ ໃຫ້ຮູ້ອີກເທື່ອໜຶ່ງພີ່ນ້ອງວ່າເພິ່ນໄປຮອດຂັ້ນໃດແດ່ແລ້ວຫັ້ນນະ. ເພາະວ່າກະດົນເຕີບແລ້ວນີ້ ຂ້າພະເຈົ້າບໍ່ໄດ້ໄປອັບເດດ ຫຼັງຈາກທີ່ອັບເດດມາໃນຊ່ວງທີ່ວ່າເພິ່ນກຳລັງຂະຫຍາຍໜ້າທາງ. ກະພຽງສ່ຳນີ້ແຫຼະພີ່ນ້ອງເອີຍ ຂໍຂອບໃຈທຸກທ່ານໃນການຕິດຕາມ ແລະ ຮັບຊົມ. ດຽວເອົາໄວ້ຕິດຕາມໃນຄລິບຕໍ່ໄປ. ສຳລັບຄລິບນີ້ຂອບໃຈ ສະບາຍດີ.